ຊາຊົນຊາວລາວຢູ່ເມືອງໂປຊາດາ ປະເທດອາເຢັນຕິນາ, ເປັນແຂວງພາກເໜືອຂອງປະເທດອາເຢັນຕິນາ ຊຶ່ງມີຊາຍແດນຕິດກັບປະເທດປາຣາກວຍ. ບ່ອນຢູ່ຈຸດເລີ່ມຕົ້ນຂອງຊາວລາວເຮົາ ຊຶ່ງມາຕົກຢູ່ປະເທດອາເຢັນຕິນາ. ເຫັນຢູ່ນີ້ຄືນິຄົມຂອງຊາວລາວເຮົາ ຊຶ່ງສະຫະປະຊາຊາດໄດ້ຊື້ດິນຕອນໜຶ່ງໃຫ້ ເພື່ອລ້ຽງຊີບໂຕເອງຢູ່ໃນເມືອງໂປຊາດາ ປະເທດອາເຢັນຕິນາ. ນີ້ຄືດາວທາວ ຫຼືວ່າຕົວເມືອງຂອງເມືອງໂປຊາດາ. ອັນນີ້ຢູ່ວັດເມືອງໂປຊາດາ. ອາຈານນີ້ເປັນອາຈານ ມາຈາກ ເພິ່ນຢູ່ບັງກລາເດດ, ເພິ່ນມາປະຈຳຢູ່ວັດລາວເຮົານີ້ ຢູ່ໂປຊາດາ ຊຶ່ງມີວັດດຽວເທົ່ານັ້ນທີ່ໃຫຍ່ ໄດ້ມາດຕະຖານ, ໜ້າດິນມີຫຍັງກະກວ້າງ. ຫ່າງຈາກສະໜາມບິນປະມານ 4-5 ກິໂລແມັດ. ອັນນີ້ຄືພີ່ນ້ອງລາວເຮົາ. ຂໍໂທດເນາະ ຊື່ຫຍັງ? ເຈີ້ມ. ເຈີ້ມ. ຊື່ທີ່ຄົນຮູ້ຈັກດີ. ທີ່ຜູ້ນັ້ນຜູ້ນີ້ຮູ້ຈັກ. ມາຢູ່ນີ້ດົນແລ້ວຫວາ? 30 ກວ່າປີ 32 30 ກວ່າປີ. ແຕ່ ພ.ສ. 1980. 80 ຕະ 80 ເນາະ. 1980. ອັນນີ້ເດ? ຄືຄົນໄທສວນມອນ. ສວນມອນ. ຊື່ຫຍັງ? ເພິ່ນ ພົນ ພັນທະຈິດ. ພົນ ພົນ ພັນທະຈິດ. ພັນທະຈິດ. ຢູ່ບ້ານສວນມອນ ຢູ່ລາວກໍໄດ້. ສວນມອນ. ດຽວນີ້ເຈົ້າເຮັດຫຍັງ? ດຽວປູກຝັງລ້ຽງສັດນຳໝູ່ນຳພີ່ໄປນີ້ແຫຼະ. ປູກຫຍັງ ປູກຝັງ? ປູກຜັກປູກໝີ່ທຳມະດາ. ສົ່ງຂາຍຕະຫຼາດ? ພໍໄດ້ກິນເຮົາ ຄັນມີຜູ້ຊື້ກໍພໍໄດ້ກິນ. ບໍ່ໄດ້ໄປເຮັດການຫຍັງ? ອໍ ເຮັດການເຖົ້າແລ້ວ ເຂົາບໍ່ຮັບແລ້ວ. ເຂົາບໍ່ຮັບແລ້ວ. ກໍໄດ້ພໍໄດ້ຢູ່ໄດ້ກິນ. ພໍສືບມື້. ພໍສືບມື້ລ້ຽງ ສືບມື້ ລ້ຽງສັດ. ເຮົາດີໃຈມາທີ່ວ່າໄດ້ມາພົບກັບພວກເຈົ້າ. ເຮົາເອງກໍບໍ່ຮູ້ໃຜໝົດ ແຕ່ວ່າຊາວມາຄືກັນ ຢາກມາຫາພີ່ນ້ອງ ຖາມຂ່າວເປັນຈັ່ງໃດນະ. ດີໃຈ ຄັນວ່າຢາກໄປເຈີກັນໝູ່ຫຼາຍໆ ມາຖືຫາວັນອາທິດ. ເຂົາເຈົ້າວັນທີ ເຂົາເຈົ້າມາວັດ ໂຮມກັນແຕ່ວັດ. ໂອເຄ ໂອເຄ. ແຕ່ວ່າຄັນຢາກໄປທາງບ້ານໃໝ່ທາງພຸ້ນກໍມີນະ ຫຼາຍ ມີສາມບ້ານຄົນລາວຢູ່ໂປຊາດາ. ໂອ້ ເມືອງຂອງສັນຊີໂດ. ຫຼາຍເມືອງ 50 ກວ່າ. ແລ້ວທາງບ້ານໃໝ່ກໍຢູ່ເມືອງ 50 ກວ່າ. 50 ກວ່າ. ໂອ້ ພວກເຮົາຢູ່ເປັນໝູ່ບ້ານກັນ ກໍດີແນວໜຶ່ງ. ນີ້ກໍຖືວ່າບ້ານ ແຕ່ວ່າມັນຄົນໜ້ອຍ ຄົນບໍ່ຢູ່ຫຼາຍ. ຕາມເຮົາເບິ່ງຢູ່ໃນແຊັດເທີໄລ ຢູ່ໃນເຂດນີ້ມີ 20 ຫຼັງຄາເຮືອນ ອ້ອມວັດນີ້ ແມ່ນບໍ່? ແມ່ນໆ ເພາະວັດ ເຮົານັບມາ 20. ເບິ່ງອິນເຕີເນັດ. ແມ່ນລະ ເບິ່ງຢູ່ໃນແຊັດເທີໄລ ກໍທີ່ກ້າມານີ້ ກໍເລີຍກ້າມາ. ມີຄົນມາແຕ່ອາເມລິກາມາຢາມ. ສະບາຍດີ. ເອົາ ບໍ່ເປັນຫຍັງດອກ. ອັນນີ້ພວກຄະນະຂ້າອັດຕະປືນີ້ ຂ້າກັນຕາຍ. ໄທ ໄທບ້ານນອກ ໄທບ້ານນອກອັນນີ້ ໄທທົ່ງໄທນາເດີນີ້ເດີ. ໂອ້ ກຳລັງໄປເອົາໜໍ່ໄມ້ມາເຜົາ. ເອົາໜໍ່ໄມ້ມາ ນີ້ແຫຼະ ແບບບ້ານເຮົາສົດໆ ໂລດ. ແບບບ້ານເຮົາອັນນີ້. ເອົາ ແມ່ປ້າຢູ່ໃສ ຢູ່ເມືອງລາວເຮົາ? ຢູ່ໂພນທ່າໂທນເດ້. ເອົາ ປ່ຽນໜ້າມາຖາມຂ່າວ ສຳພາດ. ແປຄົນລາວຄືກັນໄດ໋. ເຮົາກໍລາວຄືກັນ. ຢູ່ໃສແຫຼະ? ຢູ່ເທັກຊັສນະ ຢູ່ຟອດເວີດ. ຕັ້ງມາຢາມນີ້ໂລດ. ເພິ່ນມາຜູ້ດຽວບໍ່ນີ້? ບໍ່ ເຮົາມາຜູ້ດຽວ ມາຫາພວກເຈົ້ານີ້. ໂອ້ ແບບອັນບໍ່ຮູ້ບໍ່ຈັກມາເລີຍ. ບໍ່ ເຮັດຈັ່ງໃດຈຶ່ງຮູ້ຈັກມາຮອດນີ້? ແທັກຊີນະ. ບໍ່ລົງເດີນຍ້ອນມານີ້ເດີ. ມານີ້ໂລດແຫຼະ. ມາຖາມພວກເຈົ້ານີ້ ຄິດວ່າຄົນລາວຢູ່ນີ້ກໍມາໂລດແຫຼະ. ເຂົາເຈົ້າບໍ່ຮູ້ຈັກຈັກກະລະເຊນໂຕໂດແມ່ນບໍ່? ບໍ່. ເຮັດຈັ່ງໃດຈັ່ງຮູ້ຈັກມາອັນໂປຊາດານີ້? ຍັງໂຊກດີເດ້ເນາະ ເຂົາຊິວ່າແທັກຊີເຂົາຍັງມາສົ່ງເນາະ ຄັນຢູ່ໝ່ອງອື່ນບໍ່ໄດ້ເດ້ຫັ້ນ. ບໍ່ໄດ້ເອົາກັບໄດ້. ໝ່ອງອື່ນຫ້ວຍລຽບຮ້ອຍ ດຽວກະໄທອີ່ຫຼີເດ້ ເພິ່ນຕ້ອງເວົ້າໄດ້ນີ້. ເພິ່ນຍັງໂຊກດີໄດ້ນີ້. ອັນນີ້ຄັນບໍ່ ຄັນຊິວ່າບ້ານເຮົາຢູ່ໂປຊາດາມັນຍັງດີ ຄັນຢູ່ໂບນໄຊ ຫ້ວຍ ຈັກເພິ່ນຈະໄປ ແລ້ວເຂົາຈະໄປແຈໃດ ລົດແທັກຊີ. ເຫັນບໍ່ທ່ານຜູ້ຊົມ? ອັນນີ້ແມ່ນການສ່ຽງມາຂອງຂ້າພະເຈົ້າ. ໂຊກດີແລ້ວ ຍັງຊິເວົ້ານີ້ ໂຊກດີໄດ໋ນີ້. ການມານີ້ກໍບໍ່ແມ່ນງ່າຍໆເນາະ. ບໍ່ໄດ້ງ່າຍ. ຊາວຫາກັນໂລດ ໂດຍທີ່ວ່າເຮົາກໍບໍ່ຮູ້ຈັກກັບພວກປ້າພວກພີ່. ອັນຢູ່ບ້ານໃດຢູ່ເມືອງລາວນະ? ອັນຢູ່ບ້ານໂພນທາດໂພນ ຮູ້ຈັກຢູ່ບໍ່ ບ້ານໂພນທາດໂພນ? ໂພນທາດໂພນ ສະຫວັນນະເຂດເນາະ. ສະຫວັນນະເຂດ. ພຸ້ນ ທາງພຸ້ນ. ຊື່ຫຍັງແມ່ປ້າ? ທອງປານ. ທອງປານ. ມີໃຜບໍ່ຢູ່ຕ່າງປະເທດ ຢູ່ອາເມລິກາ ມີຫຍັງ? ພີ່ນ້ອງ ພີ່ນ້ອງຫຼາຍຢູ່ ຫາກອັນນັ້ນເສຍໂຕເບິດຫຼາຍ. ເສຍໂຕຫຼາຍ. ອາຈານແຫວນກໍເສຍແຫຼະ. ເພິ່ນຢູ່ວັດຫຍັງບຸນີ້ ລືມແລ້ວ. ເພື່ອນເບິດ. ອັນຜູ້ມັນມາ ໃໝ່ກັບເພື່ອນ ພີ່ນ້ອງຂ້ອຍຜູ້ມາແຕ່ອາເມລິກາ ດຽວນີ້ມັນໄປຊັນເປໂດ ຫາລູກມັນ. ມັນໄປຢູ່ຈັກປີ ໂຊກດີເນາະ. ຫຼານກໍມາແຕ່ອາເມລິກາ. ໜຶ້ງເຂົ້າຢູ່ໃສ? ມັນ ເມຍມັນຢູ່ ເຂົ້າມາ ເມຍມັນຢູ່ພຸ້ນ. ຂ້ອຍຫັ້ນ ໂອ້ຍ ເຈົ້າໜີແມ່ຈ້ະ. ແກງໜໍ່ໄມ້ປ້າກໍແບ່ງໄວ້ຢູ່ນະ ບໍ່ແມ່ນເຮືອນໄດ໋ເອງ. ຈັ່ງວ່າຂ້ອຍວ່າລາວຄົນສະຫຼາດເຕີບແລ້ວ ລາວຈັ່ງວ່າຮອດມາ. ອ້າວ ຍ້ອງກັນອີກແລ້ວ. ເພິ່ນໂຊກດີຍ້ອນຫຍັງ ໂປສະດາມັນບໍ່ຄືໂບໂນໄຊ ຄືຢູ່ໂບໂນໄຊລຽບຮ້ອຍວ່າຄົນຊື່ໄດ໋. ເພິ່ນຈັກຊິໄປໄດ້ເນາະປ້າເນາະ ໄປລຽກຄ່າໄຖ່ມັນດີຢູ່ ເຂົາຊິບໍ່ຂາດທີ່ວ່າຄົນຊື່ອີ່ຫຼີໄດ໋ ວ່າເພິ່ນມາແລ້ວ. ອັນນີ້ແມ່ນການທີ່ພໍ່ແມ່ພີ່ນ້ອງ ໂຊກດີ ໄດ້ຟັງເຖິງວ່າການມາຂອງແຕ່ລະຄົນ ໃຫ້ແມ່ນລະວັງ ບໍ່ຄືກັນ. ອາເຈນຕິນາມັນແຮ່ງກະຮູ້ແຮ່ງອັນ ແມ່ນລະ ຢູ່ແລ້ວ. ຢູ່ປາກເຊໂດນກໍເລີຍເວົ້າທາງໃຕ້ເລີຍ ແມ່ ຢູ່ປາກເຊ. ອັນນ່າ ພໍ່ຊື່ຫຍັງເນາະ? ຊື່ຈັນສະຫວັດ ດາລາແສງ ເພິ່ນ ຈັນສະຫວັດ ດາລາແສງ. ເສຍອັນ 2005 ດູມີສິບ ເພິ່ນກໍບໍ່ຮູ້ຄືເກົ່າເລີຍ ພາສາກະຕິ. ຫຼືວ່າພາສາອັງກິດ. ເອື້ອຍກໍມາຢາມເດ້ ບາງປີກາຍເພິ່ນມາເດືອນ 6 ຫັ້ນເດ້. ຢູ່ໃສເອື້ອຍ? ຢູ່ໃສອັນ ລັດໃດ? ເນາະ ຢູ່ອັນວໍຊິງຕັນ ອາລິງຕັນຫັ້ນເດ້. ອໍ ລູກກັບຜູ້ໜຶ່ງ ຢູ່ເວີຈິເນຍເນາະ ເວີຈິເນຍ ວໍຊິງຕັນເນາະ. ສັ່ງຄວາມຫາເພິ່ນບໍ່? ເອື້ອຍເຈົ້າຊື່ຫຍັງ? ຊື່ດາລາ ບໍ່ສັ່ງກໍໄດ້ດອກ ເພາະໂທຫາກັນຢູ່. ສັ່ງຕົວຢູ່ໃນ ເທື່ອເຂົາເຈົ້າອອກຢູ່ໃນທີວີເດ້. ຄັບ ກໍຖາມຂ່າວ ຖາມຂ່າວຊື່ແດ່ເນາະ ເພິ່ນຢູ່ດີມີແຮງກັນຕາເວັນວ່າ ເພິ່ນກໍມາເດືອນໜຶ່ງ ເພິ່ນວ່າ ໂອ້ຍ ມາໜ້ອຍໂພດ ເພິ່ນວ່າ ເພິ່ນກໍມັກຢູ່ເດ້ ຢູ່ອາເຈນຕິນາ ເພິ່ນມັນຄື ຂອງກິນມັນຈະຄືບ້ານເຮົາໝົດເດ້. ຈັບມືກັນກ່ອນຕິລະ. ຄືລືມໄວ້. ອັນນີ້ແມ່ນອ້າຍໃຫຍ່ເພິ່ນມາແຕ່ອາເມລິກາ ເພິ່ນມາຢ້ຽມຢາມ. ອັນນີ້ໃຫຍ່ກວ່າໝູ່ເດ້ ຫ້ອງພໍ່ລຸງເດ້ຊັ້ນ. ອາຍຸເພິ່ນໃຫຍ່ກວ່າໝູ່ໝົດ ຄົນລາວຫັ້ນນະ. ມາຢາມ. ອັນນີ້ແມ່ນຕູ້ຊຽນ ໄອ້ລື ອັດຕາມາເລີຍນະ ບໍ່ຮູ້ໃຜໝົດລະ ໂທຫາໃຜກໍບໍ່ໄດ້ ຂ້ອຍມາ ເລີຍ ງົມໆເທົ້າໆມາເລີຍນະ ກໍຈະແບບງົມໆມື່ນມາເລີຍນະ. ໄປຮອບໂລກເລີຍ. ຮອບໂລກ ແມ່ນ. ເຂົາກິນນ້ຳແລ້ວວ່າໄດ້. ກໍຍັງເຮັດຢູ່ນີ້ເດ້ ກຳລັງເຮັດ. ເພິ່ນໄປອັນນ່າ ເກັບໜໍ່ໄມ້ຢູ່ ຫຼັກໜຶ່ງກະຈາກນີ້ໄປ ມາປີ້ງອັນນ່າ ເຜົາແລ້ວກໍຊິແກງ. ເມືອງລາວທີສອງຢູ່ນີ້. ເມືອງລາວທີສອງ. ເຈົ້າເປັນຈັ່ງໃດ ຊື່ຈັ່ງໃດ ມາຈັ່ງໃດ? ຊຽນສຸບັນດິດ. ຊຽນສຸບັນດິດ. ໃຫ້ເພິ່ນອັດເອົາ ເພິ່ນເວົ້າໃສ່ເພິ່ນ. ເມືອງໃດບ້ານໃດ ບອກຊຽນລຽງນາມມາໃຫ້ຈານແຈ້ງ. ແນະນຳຕົວແມ່. ບອກຈັ່ງໃດລຸງຊຽນ? ແຫຼມ ເມືອງໂພນທອງ. ເມືອງໂພນທອງ ຈຳປາສັກ. ເຈົ້າຖາມມາໂລດ. ວ່າຊື່ຫຍັງ? ຊື່ຊຽນບໍ່? ຊຽນ. ຕະກີ້ເຮັດຫຍັງ? ເປັນທະຫານ. ເປັນທະຫານ. ເປັນຈັ່ງໃດຈັ່ງມາຕົກຮອດພີ້? ມາປີໃດ? ມາແລ້ວກໍເຂົາ ມາປີໃດ? ໃຫ້ອອກທະຫານ 75. 75. ເຂົາມາຢູ່ບ້ານ ມາຢູ່ບ້ານ ມາເຮັດໄຮ່ເຮັດນາ ແລ້ວກໍປີໜຶ່ງສອງປີກໍມາເມືອງໄທ. ເມືອງໄທແລ້ວກໍມາໄດ້ຢູ່ເມືອງໄທແລ້ວກໍມາອາເຈນຕິນາ. ມາເປັນໃດລະ ທຳອິດນະ ສະດວກສະບາຍບໍ່ ມາທຳອິດ? ສະບາຍຢູ່. ໂອ້ ຢູ່ນີ້ນະ. ຢູ່ນີ້ມັນສະບາຍ. ໂອ້ ມັນຊິສະບາຍຈັ່ງໃດ? ເງິນເຂົາກໍໃຫ້ ຫຍັງເຂົາກໍໃຫ້. ເສິກໃຫຍ່ຕົວະຢູ່ໃນນີ້ທຳອິດ. ຄົນມັນຫາ ຄົນບໍ່ເອົາຫຍັງນະ ຢາກ ຄົນລາວມັນ ທຸກຍາກ ໄປປະທ້ວງເບິດຊຸໂມງຢ່າງນີ້. ບັດເຂົາກໍເຮັດ ໃຫ້ ທະຫານ ຕຳຫຼວດ ແມ່ນລາວ. 3 ປີຫັ້ນ. ທຸກຍາກຫຼືທຸກງ່າຍ? ສະໄໝທະຫານເດ້ນີ້. ທະຫານກໍຕີແທ້. ຄັນແມ່ນຄົນອື່ນນະ ແມ່ນເຂົາໄປຂ້າຖິ້ມໝົດແລ້ວ. ຄົນລາວ. ອັນນີ້ມັນລາວ ແຕ່ວ່າໃນນາມສະຫະປະຊາຊາດ ຄະນະລັດຖະບານ ຈັ່ງວ່າເບິ່ງແທ້ເບິ່ງວ່າເນາະ. ຄັນຊັ້ນຫັ້ນ ເຂົາປາດຄໍໄຫຼນ້ຳໝົດ ບໍ່ເຫຼືອຈັກຄົນ. ບໍ່ດີແນວໃດ ເຮົາບໍ່ຈັກ. ຂ້ອຍນີ້ເຂົ້າໄປກ່ອນແລ້ວຂ້ອຍນີ້. ເຮົາບໍ່ໄດ້ພາສາເຂົາເຈົ້າເນາະ. ບໍ່ໄດ້. ເຮົາເວົ້າບໍ່ເຂົ້າໃຈ. ບໍ່ ເຖິງບໍ່ເຂົ້າໃຈແລ້ວກໍ ເອົາຕົວລອດຕອນນັ້ນ ແບບວ່າບໍ່ ເຂົາສົ່ງ